ແລ້ວພີ່ນ້ອງເອີຍ ໜ່ວຍກູ້ໄພເຮົາມາແລ້ວເນາະ. ໂອ້ ປ່ຽນຄັນໃໝ່ໄປຈັກອັນນີ້ເນາະ. ໂອ້ ສະບາຍດີເນາະ ສະບາຍດີອ້າຍ. ໂອ້ຍ ມັນລົດຄືບໍ່ຄືເກົ່ານີ້ເນາະ. ຂອງຜູ້ຊ່ວຍເຫຼືອເອົາມາໃໝ່. ໂອ້ ໂດຍ ສະບາຍດີລະ. ໝາຍຄວາມວ່າຢູ່ມູນນິທິນີ້ກໍມີຫຼາຍຄັນເຕີບແລ້ວບັດນີ້ເນາະ. ເປັນສາມ ສາມຄັນ. ດຽວ ຖ້າຢູ່ໃນລະໂມມາອຸ່ນໃຈຢູ່ບ້ານເນາະ ຢ້ານເນາະ ເປັນຮ້ອຍ ມີບັນຫາຫຍັງ ເປັນຮ້ອຍນະ ຮ້ອຍນຳ. ມາຮັກສາຢູ່ນີ້ຮ້ອຍເນາະ ແຕ່ວ່າອັນນີ້ລະ ແລ້ວພີ່ນ້ອງເອີຍ ເອົາ ຄ່ອຍເດີ ຄ່ອຍເດີ ເບິ່ງໂບ້ເດີ ເບິ່ງລົມເດີ. ໃຜຢູ່ດອກ ລາວແຮງຢູ່ ແລມໂບ້ ໃຜຢູ່ດອກ ລົດໃໝ່ ເອ ຢຽດອອກ ຢຽດອອກ. ແມ່ປ້າ ຂຶ້ນ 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 ໄປສອງຄົນພີ່ນ້ອງເອີຍເນາະ ມີແລມໂບ້ກັບປ້າເພິ່ນ. ຄືຢູ່ປ້າຜູ້ນີ້ເພິ່ນໂອເຄນີ້ເນາະ ແບບວ່າລາວ ບໍ່ແມ່ນແນວວ່າໃຫ້ນ້ອງຊາຍນະ ເອື້ອຍ ທາງປ້າຜູ້ນີ້ລາວຊິບອກເຂົ້າໃຈກັບປ້າ. ແມ່ນ ປົກກະຕິ ແຕ່ກ່ອນ ສູ້ໆ ສູ້ໆ ໂຍ ສອງນິ້ວ ໂຍ ສອງນິ້ວ ລາວໂອເຄຂຶ້ນແລ້ວ. ເນາະ ກະໂອເຄພີ່ນ້ອງເອີຍ ຕັດພາບມາທາງທີ່ ວ່າທີ່ນີ້ເນາະພີ່ນ້ອງເນາະ ທາງພວກເຮົາກະກຳລັງມາລ່ຳລໍທາງລົດກູ້ໄພພົມມະເທບ ພີ່ນ້ອງເອີຍເນາະ ອ້າຍໂຢດເຮົາ ໄດ້ຕິດຕໍ່ໂທຫາລາວແລ້ວພີ່ນ້ອງເອີຍເນາະ ມາຮອດແລ້ວວ່າຊັ້ນເນາະ ມາຮອດເຊໂປນແດ່ເດີວ່າຊັ້ນພີ່ນ້ອງ ອ້າຍເພິ່ນສາຍຈວດຂະໜາດເນາະ ຕິດຕໍ່ຍົກຫູໂທຫາເພິ່ນກະລີບວາງປັ້ນເຂົ້າ ຢຽບຄັນເລັ່ງມາເລີຍວ່າຊັ້ນພີ່ນ້ອງເອີຍເນາະ. ຕອນນີ້ອ້າຍເພິ່ນມາຮອດແລ້ວເນາະ ແຕ່ວ່າຍັງບໍ່ທັນມາຮອດຄລີນິກເຮົາຢູ່ວ່າຊັ້ນຊະ. ຕອນນີ້ກະນີ້ແຫຼະພີ່ນ້ອງເອີຍເນາະ ກະຊິນຳສົ່ງແມ່ນ້ອງວິເພິ່ນເດີພີ່ນ້ອງເດີເນາະ ລົງໄປໂຮງໝໍແຂວງເນາະ ລົງໄປໃສ່ເລືອດໃສ່ຢາງຢູ່ພຸ້ນເນາະ. ກະລຸ້ນວ່າຜູ້ໃດແດ່ຊິໄປເນາະ ທາງປ້າລຸງເພິ່ນພີ່ນ້ອງເອີຍ ຊິມີຜູ້ໃດແດ່ ດຽວມາໂອ້ມາລົມເບິ່ງນຳກັນເນາະພີ່ນ້ອງເນາະ. ມື້ນີ້ກະ ເອົາ ກ່ອນອື່ນເດີພີ່ນ້ອງເດີ ກາບທັກທາຍເດີເນາະ ທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ໝູ່ເພື່ອນກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ເອົາ ພົບພໍ້ກັນຄືເກົ່າເນາະ ທາງພວກເຮົາກະຖືວ່າ ໂອ້ຍ ພີ່ນ້ອງ ຕົກອົກຕົກໃຈ ທີ່ວ່າມີເລື່ອງລາວທີ່ວ່າມັນເກີດຂຶ້ນແບບຊີ້ ເຮົາກະຈັກຊິເຮັດແນວໃດພີ່ນ້ອງ ມີແຕ່ແລ່ນເມືອປຶກສາທາງຍາດຕິພີ່ນ້ອງເພິ່ນເນາະ ວ່າຊິເອົາແບບໃດຫັ້ນນະເນາະ. ດຽວນີ້ເຮົາກະເຂົ້າໄປຫາທາງແລມໂບ້ເພິ່ນແລ້ວ ແລ້ວກະທັງປ້າທັງນ້ອງເພິ່ນນັ້ນແຫຼະພີ່ນ້ອງເອີຍເນາະ. ກະໄດ້ປະສານເບິ່ງວ່າທາງນັ້ນວ່າຜູ້ໃດແດ່ຊິໄປ ວ່າຜູ້ໃດຊິເຝົ້າແດ່ນະພີ່ນ້ອງເອີຍ. ກະຢ່າງຕ່ຳກະຊິໃຫ້ມີຢູ່ສອງຄົນນີ້ແຫຼະເນາະ ພໍໄດ້ປ່ຽນກັນເຂົ້າຫ້ອງນົງຫ້ອງນ້ຳຍາມຄ່ຳຄືນວ່າຊັ້ນຊະ ໄດ້ຫຼັບໄດ້ນອນກັບເພິ່ນ. ກະພຸ້ນແຫຼະພີ່ນ້ອງເອີຍ ຊິເອົາເພິ່ນລົງໄປແຂວງ ກະພໍດີພໍດີເລີຍ ພວກເຮົາກະຊິໄດ້ພາກັນກັບບ້ານພໍດີເລີຍ ມື້ນີ້ກະໄດ້ ຊິໄດ້ພຸ້ນແຫຼະພີ່ນ້ອງເອີຍ ລົງໄປເບິ່ງໄປຊົມກັນ ອາການຂອງແມ່ນ້ອງວິເພິ່ນຢູ່ໂຮງໝໍແຂວງເນາະ. ໂຮງໝໍແຂວງ ຫຼືວ່າໂຮງໝໍໃຫຍ່ສຸດໃນແຂວງສະຫວັນນະເຂດວ່າຊັ້ນຊະພີ່ນ້ອງເອີຍເນາະ. ທາງຄລີນິກອັນນີ້ກໍຕ້ອງຮຽນໃຫ້ FC ຮູ້ກ່ອນເນາະພີ່ນ້ອງເນາະ. ຕ້ອງບອກໃຫ້ FC ທາງຜູ້ໃຫຍ່ໃຈດີຫຼາຍທ່ານຮູ້ກ່ອນວ່າ ຄລີນິກນີ້ເພິ່ນບໍ່ສາມາດ ຫຼືວ່າບໍ່ມີສິດເນາະ ເອົາເລືອດໃສ່ຄົນປ່ວຍໄດ້ ເພາະວ່າມັນອີ່ຫຍັງພີ່ນ້ອງເອີຍ ເພິ່ນວ່າທາງລັດກັບເອກະຊົນເນາະ ບໍ່ສາມາດໃສ່ເລືອດໃສ່ຢາງໄດ້ວ່າຊັ້ນຊະ. ກະມີແຕ່ນຳສົ່ງໂຕລົງໄປພຸ້ນວ່າຊັ້ນຊະພີ່ນ້ອງເອີຍເນາະ. ກະຫວັງວ່າທາງແມ່ນ້ອງວິເພິ່ນກະຊິດີຂຶ້ນເນາະພີ່ນ້ອງເນາະ. ເອົາ ເຂົ້າໄປອັບເດດອາການແມ່ນ້ອງວິເພິ່ນລ່າສຸດກ່ອນວ່າເປັນຈັ່ງໃດ. ເຫັນທາງແພດໝໍເພິ່ນສົ່ງຄລິບໃຫ້ມື້ກີ້ນີ້ ກະຖືວ່ານັ່ງກິນເຂົ້າຍິ້ມເປີຍໆຄືເກົ່າວ່າຊັ້ນ. ອ້າວ ພີ່ນ້ອງເອີຍເນາະ ຈັກເປັນຈັ່ງໃດເດ້ ເຮົານີ້ພີ່ນ້ອງ ດີເຊົາຫາຍແວັບໄປແວັບມາເນາະ. ເອົາ ໄປເບິ່ງ ໄປລຸ້ນໄປເບິ່ງນຳກັນເນາະ ລ່າສຸດນີ້ເພິ່ນເປັນຈັ່ງໃດ ອາການຂອງລາວ ຕ່າງລ່ຳລໍທາງທີມງານຂອງອ້າຍໂຢດເລີຍເນາະ. ໄປພີ່ນ້ອງ ເຂົ້າເບິ່ງເຂົ້າຊົມພ້ອມໆກັນກັບບ່າວຈັນກັນເລີຍເນາະ. ໂອເຄ ພີ່ນ້ອງເອີຍເນາະ ສະບາຍດີແມ່ປ້າເນາະ ສະບາຍດີ. ໂອ້ຍ ເພິ່ນນອນບໍ່? ໂດຍ. ໂອ້ ທ່ານໝໍກົດສະລົມທີ່ນີ້. ເອີຍ ເອົາ ຄືວ່າເຫັນທ່ານໝໍເພິ່ນສົ່ງຄລິບໃຫ້ເມື່ອກີ້ນີ້ ນັ່ງກິນເຂົ້າໄດ້ຢູ່? ໂດຍ ໄດ້. ອັນນີ້ລາວນອນຊື່ໆເນາະ. ພີ່ນ້ອງເອີຍ ມີແຕ່ຖາມລາວວ່າເມື່ອຍຫັ້ນແຫຼະ ນັ້ນແຫຼະ. ນ້ອງໂບກໍໄປຊື້ຕຳສົ້ມ ລະຢາກນອນລະວ່າ. ຊື້ຕຳ ຊື້ແນວກິນກ່ອນ. ໄປຊື້. ຜູ້ໃດຊິໄປນຳແດ່? ຜູ້ໃດຊິໄປນຳ? ເອື້ອຍນີ້ກັບບ່າວແລມໂບ້ ເອື້ອຍ. ເຈົ້າກັບແລມໂບ້ບໍ່? ແມ່ນ. ປ້າເພິ່ນຜູ້ນັ້ນບໍ່ໄດ້ໄປເນາະ. ໂອ້ ດີແລ້ວ ອັນປ່ຽນລາວແດ່ ລາວເມື່ອຍ. ໃນໃດກັນລາວບໍ່ຢາກລົງແລ້ວວ່າ. ແມ່ນແຫຼະພີ່ນ້ອງເອີຍ ພໍດີໄດ້ອັນເອື້ອຍຜູ້ນີ້ໂອເຄຢູ່ ລາວໂອເຄຢູ່ພີ່ນ້ອງເອີຍເນາະ. ເພາະວ່າໃນໃດກັນ ຜົວຢູ່ບ້ານວ່າ ເຈົ້າລົງໂລດ ເຈົ້າເບິ່ງນ້ອງ ແລມໂບ້ລົງສອງອ້າຍນ້ອງ. ໂອ້ ດີແລ້ວ ດີແລ້ວເນາະ ລົງສອງອ້າຍນ້ອງ ໄປເບິ່ງລາວເນາະ ໄປໃສ່ເລືອດໃສ່ຢາງຢູ່ພຸ້ນພີ່ນ້ອງເອີຍເນາະ ເພາະວ່າຄລີນິກເພິ່ນຈະບໍ່ມີສິດໃສ່ເລືອດໄດ້ເນາະ. ໃຊ້ສາເລັດເບິ່ງ. ໄປຊື້ຕຳລະວ່າເຫງົານອນຢູ່. ຊື້ແນວກິນກ່ອນເນາະ. ໂດຍ ອັນກິນກໍໄດ້ຊື້ ໄດ້ຊື້ເຂົ້າຜັດ. ກຳລັງຖ້າຄລີນິກເພິ່ນ ອັນນັ້ນ ກຳລັງຖ້າອັນນັ້ນຢູ່ ຖ້າອັນໜ່ວຍກູ້ໄພເນາະ. ເພາະວ່າເຮົາກໍບໍ່ກ້າໃຫ້ນັ່ງລົດກະບະເມືອ ຈັກມັນຊິພໍ້ແດດ ຈັກຊິພໍ້ຝົນຫັ້ນນະ ເນາະ. ກໍເລີຍໂທລົດກູ້ໄພປະຈຳສາຍບຸນຂອງພວກເຮົານີ້ແຫຼະເນາະ ອ້າຍໂຢດ ໜ່ວຍກູ້ໄພພົມມະເທບ ພີ່ນ້ອງເອີຍເນາະ ທີ່ວ່າທີມງານຂອງພວກເຮົາໄດ້ບໍລິຈາກອັນລົດລາງໃຫ້ເພິ່ນຫັ້ນແຫຼະເນາະ. ກະ ເອົ້າ ພີ່ນ້ອງເອີຍ ຕິດຕາມເບິ່ງນຳກັນ ເພິ່ນກຳລັງມາຮອດແລ້ວວ່າຊັ້ນ. ດຽວສັກໜ້ອຍ ສັກໜ້ອຍເພິ່ນແລ່ນເຂົ້າມາ ພໍດີລະບ່າວບຸນເພິ່ນຈ່າຍຄ່າຫືຄ່າຢາເນາະ. ພີ່ນ້ອງເອີຍ ຮຽບຮ້ອຍ. ເນາະ ດີທັງສະບາຍດີ ທາງອັນສາວແພດ ອັນສາວແພ ພີ່ນ້ອງເອີຍເນາະ. ຕື່ນ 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 ແບບຊີ້ກໍໄຄເນາະ ພີ່ນ້ອງເນາະ ຕື່ນຂຶ້ນມາຍິ້ມເປີ້ຍແບບນີ້ໄຄຢູ່ເນາະ. ມີແຮງ ມີແຕ່ໄປຖາມລາວວ່າເມື່ອຍເທົ່ານັ້ນ ເມື່ອຍ. ເນາະ ເລືອດຢາງບໍ່ພຽງບໍ່ພໍ ມັນກໍແບບນັ້ນແຫຼະ ພີ່ນ້ອງເອີຍເນາະ. ເຫັນອັນ FC ເພິ່ນຄອມເມັນມາຫຼາຍໆເນາະ ເພິ່ນເບິ່ງ ຜູ້ເພິ່ນເບິ່ງອອກຫັ້ນນະ ມື້ເຊົ້ານີ້ ໂອ້ຍ ຄືຕ່ຳແທ້ວ່າຊັ້ນ. ຕ່າງຊົງຕ່ຳເນາະ. ຂ້ອຍກໍເບິ່ງຢູ່ຄລິບຫັ້ນແຫຼະ ລູກເບິ່ງວ່າແມ່ ຂ້ອຍຊິລົງສະຫວັນແລະສາວລາວໄປນຳແມ່. ນັ້ນແຫຼະ ຊຸມເຮົາກໍເລີຍຢາກອັນໂອ້ລົມກັບຊຸມເຈົ້າກ່ອນຫັ້ນນະເນາະ ວ່າຊິອະນຸຍາດລົງໄປບໍ່? ໂອ້ຍ ອະນຸຍາດ ດີໃຈແຫຼະນ້ອງ ດີໃຈແຫຼະທີ່ນຳອາລົງຫັ້ນນະ. ໂດຍ ຊັ້ນເນາະ ພີ່ນ້ອງ ກໍຈັ່ງຊັ້ນກໍຊິໄດ້ປິ່ນປົວໃຫ້ເນາະ ກະດີບໍ່ດີກໍເບິ່ງນຳກັນນີ້ແຫຼະເນາະ. ສຸດແຕ່ຄວາມສາມາດນັ້ນແຫຼະ. ແມ່ພໍ່ໃຈບຸນເພິ່ນກະບໍ່ໄດ້ຫວັງຫຍັງ ເພິ່ນມີແຕ່ຢາກໃຫ້ຫາຍໃຫ້ເຊົາຊື່ໆເນາະ. ເອົາ ກະຕິດຕາມເບິ່ງ ບໍ່ເຄີຍໄປສະຫວັນຈັກເທື່ອຊ້ຳເນາະ. ໂດຍ. ຄັ້ງແລກເດ້ນີ້ພີ່ນ້ອງເອີຍ. ອ້າຍເພິ່ນມາແລ້ວບໍ່ພີ່ນ້ອງເນາະ? ດຽວໄປອັນລັດເອົາອັນລົດກູ້ໄພເພິ່ນກ່ອນເນາະ ອ້າຍໂຢດຢູ່ອັນນັ້ນ ເພິ່ນກຳລັງພາທີມງານເພິ່ນມາ. ປາດ ເດີນມາແຕ່ສະຫວັນພຸ້ນໄດ໋ ລາວກໍໄດ້ 2 ຊົ່ວໂມງເຕັມໆ 2 ຊົ່ວໂມງກວ່າພຸ້ນແຫຼະເນາະ. ແມ່ນ. ມັນໄກ. ລຳພັງຊຸມເຮົາບໍ່ໄດ້ເປັນຫຍັງ ກໍນັ່ງຂ້າງຫຼັງນີ້ ເພື່ອຊິຮອດນີ້ ປາດໂທ້ ຈົນຊິເປັນລົມພຸ້ນແຫຼະ ຊິຮອດ. ມັນໄກແຮງເດ້ 100 ກວ່າໂລເນາະ 170-80 ໂລ ຄືຢູ່ມື້ນີ້ເນາະ. ລຸກບໍ່ ລຸກບໍ່ ລຸກຖ້າຢູ່ ລຸກນັ່ງຖ້າຢູ່. ລຸກ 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 ເອົາ ພີ່ນ້ອງ ກໍຕ້ອງເອົາຮອງໄປ ແຂ້ງລາວເກືອບຈະຢຽດຊື່ໄດ້ເດ້ເນາະ. ຕະກີ້ບໍ່ໄດ້ເຫັນແຂງເກເລຢູ່. ຮຶບ ຄ່ອຍໆ ຄ່ອຍໆ ເອົາ ຍິ້ມເປີຍເລີຍ. ນັ່ງ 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 ນັ່ງໄດ້ບໍ່? ນັ່ງ ອຶບ. ເຈັບເນາະ. ພີ່ນ້ອງ ເນາະ ຈັບບ່າ ຈັບບ່າເອື້ອຍ. ເອົາແນວຮອງໄວ້ກ່ອນ ປ້ອງກັນໄວ້. ນັ່ງດີໆ ນັ່ງດີໆ. ດຽວຊຸມຂ້ອຍຊິພາເມືອໂຮງໝໍໃຫຍ່ເດີ ໂຮງໝໍແຂວງເນາະ ເມືອໃສ່ອັນເລືອດຢູ່ພຸ້ນເນາະ. ເມືອນອນຢູ່ພຸ້ນເດີ ຈັກມື້ຈັກມື້ກໍລຸ້ນເບິ່ງນຳກັນເນາະ. ຖ້າຂຶ້ນມາ ຜູ້ໃດຈະຂຶ້ນມາພ້ອມກັນອີກ. ພໍດີແລ້ວມາຫຼິ້ນບຸນຊ່ວງເຮືອ. ເຄີຍຫຼິ້ນບໍ່ບຸນຊ່ວງເຮືອ? ເຄີຍໄປບໍ່? ບໍ່ເຄີຍໄປ. ມານຳຜົວລາວ. ເອົາລົງ ເອົາລົງ ເອົາລົງ. ເນາະ ສັກໜ້ອຍເພິ່ນຊິມາຮັບເດີ. ບອກລູກວິແລ້ວບໍ່? ວິກໍກັບເມືອແລ້ວ ມື້ກີ້ມາຊຳພີ່ນ້ອງ ມາ ໂອ້ ເພິ່ນມາເບິດເລີຍເນາະ. ໂດຍ ເຂົາໄປຂອບໃນຄູແລ້ວ ບອກວ່າຕອນແລງລະວ່າມື້ອື່ນກໍຊິໄດ້ພັກໃຫ້ລູກໄປໂລດລະວ່າ. ມື້ອື່ນກໍພັກວັນຄູແລ້ວເດ້. ເພິ່ນພັກຢູ່ດອກພີ່ນ້ອງເອີຍເນາະ ວັນທີອີ່ຫຍັງເກາະ ລົງວັນພຸດພຸ້ນເນາະ ວັນທີ 6. ດີໃຈ. ມີໄດ້ຄັນລາວເປັນຫຍັງອັນ ມີແຕ່ລາວຖາມ. ລາວຄິດຮອດ ດີໃຈ ເຫັນເອື້ອຍ ເຫັນຍິ້ມ ເຫັນຜູ້ນີ້ມາມີແຕ່ຍິ້ມເນາະ. ຕາເວັນນີ້ເຈົ້າ ເປັນເຫງົາແລ້ວເນາະ ພໍແລ້ວລະ. ໂອເຄ ໄດ້ພີ່ນ້ອງຮູ້ເບິດເລີຍ. ສຳພາລະເດ້ເນາະ ສົ່ງເສື້ອຫຍັງລາວເອົາເບິດແລ້ວບໍ່? ຜ້າ ຜ້າຫົ່ມ ຜ້າແພ. ດຽວໄປຊື້ຢູ່ພຸ້ນຕື່ມອີກກໍໄດ້ ມີອີ່ຫຍັງບໍ່ພຸກບໍ່ພໍເນາະ. ເທື່ອບໍ່ທັນໝໍໃຫ້ແຫຼະແນວ. ທ່ານໝໍເພິ່ນກະສຸດເທົ່ານີ້ພີ່ນ້ອງເອີຍເນາະ ເພິ່ນກະເອົາໃຫ້ທຸກສິ່ງທຸກຢ່າງເລີຍເນາະ. ເພິ່ນກະຊ່ອຍຄວາມສາມາດ. ກະພຸ້ນແຫຼະ ບັດກັບຂຶ້ນມາສາກ່ອນ ຈັ່ງມາພັກຟື້ນຢູ່ພີ້ອີກເນາະ. ອັນນີ້ເມື່ອຂັ້ນຕອນໂຕສຳຄັນກ່ອນ ໃສ່ໂລຫິດໃຫ້ພີ່ນ້ອງ. ເນາະ ດີໃຈເລີຍ. ແບບໄດ້ກິນເຂົ້າກັບປາລູກ. ຢ້ານນັ້ນແຫຼະ ເບິ່ງຜູ້ນັ້ນເພິ່ນຢ້ານ. ຢ້ານ ເພາະວ່າລາວຮ້າຍເກັ່ງເດ້ ເອື້ອຍຜູ້ນັ້ນ ແບບຜູ້ເຍາະນ້ອງນະ ແບບໃຫ້ກຳລັງໃຈລາວ ລາວບໍ່ເວົ້າບໍ່ຍິ້ມ. ເອົາໄປຖ້າອັນຮັບອັນໜ່ວຍກູ້ໄພເພິ່ນກ່ອນເດີ ແປັບໜຶ່ງ ແປັບໜຶ່ງເນາະ ອອກໄປຮັບເພິ່ນກ່ອນ ຈັກວ່າເພິ່ນແລ່ນກາຍຂຶ້ນອັນບ້ານດົງພຸ້ນບໍ່ຈັກຫັ້ນ ພີ່ນ້ອງເອີຍເນາະ ເບິ່ງກ່ອນ. ທາງພີ່ເພິ່ນກຳລັງເຊັກອັນນີ້ເບິ່ງກ່ອນ. ໃສ ກຳລັງໄລ່ເບິ່ງບໍ່? ຫຼຸດລົງຕະຫຼອດເນາະ. ມີຄົນເລືອດກວດມາ ຕ່ຳລົງຕະຫຼອດ. ກຳລັງຫາບິນ ໂຕທີ່ຂ້ອຍນັ້ນບໍ່? ໃຫ້ລາວປິ່ນອອກມາໃຫ້ໃໝ່. ອໍ 2,677,000 ມື້ນະ. ສອງສາມມື້ເລີຍບໍ່? ແມ່ນ ສາມມື້ ສາມມື້ ເພາະວ່າເຮົາຂຶ້ນມາມື້ແລກເດ້. ອັນນີ້ແມ່ນຄ່າໃຊ້ຈ່າຍຂອງເນາະ ລ່າສຸດເນາະ. ເອົາໃຫ້ທາງບໍ່ບຸນເພິ່ນອັນນັ້ນເລີຍພີ່ນ້ອງ ເພາະວ່າງົບບໍ່ຈັນເພິ່ນ ທາງແມ່ຕິກ ແມ່ພໍ່ອຳພອນເນາະ ກັບແມ່ຕິກເພິ່ນຖືວ່າເບິດຮຽບຮ້ອຍແລ້ວພີ່ນ້ອງເອີຍ ມີແຕ່ຖ້າທາງບ່າວບຸນເພິ່ນຈ່າຍຄ່າໃຊ້ຈ່າຍກ່ອນເນາະ. ອ້າວ ມີແຕ່ໂທເບິ່ງໜ່ວຍອັນກູ້ໄພອ້າຍເພິ່ນອີກຕື່ມ ແມ່ນແລ່ນຫາກິນເຂົ້າຖ້າໄປຈັກຫັ້ນພີ່ນ້ອງເອີຍເນາະ ລາວວ່າຫິວເຂົ້າເມື່ອກີ້ນີ້. ສະບາຍດີແລມໂບ້. ໂອ້ຍເນາະ ເຈົ້າກໍຊິເມືອນຳບໍ່? ໄປພຸ້ນລະ. ແມ່ນ ໄປນຳກັນເດີ. ໂດຍ. ພໍໄດ້ປ່ຽນເອື້ອຍເຈົ້າແລ້ວ ໂດຍ ເວລາເຂົ້າຫ້ອງນົງຫ້ອງນ້ຳເນາະ ຜັດກັນ ໂດຍ ສອງຄົນພໍດີ ໂດຍ ເນາະ. ປ້າຍອງເພິ່ນ ປ້າອັນນັ້ນເພິ່ນນັ້ນ ໃຫ້ລາວພັກສາ ໂດຍ ລາວຢູ່ຫຼາຍມື້ແຫຼະ ລາວກໍເມືອ ເນາະ. ໂດຍ ເອື້ອຍຜູ້ນັ້ນນະ ໃຫ້ລາວເມືອພັກຜ່ອນກ່ອນ ລາວຢູ່ຫຼາຍມື້ແຫຼະເນາະ. ຕຽມສົ່ງເສື້ອຫຼາຍຢູ່ບໍ່? ບໍ່ ມີແຕ່ເສື້ອນີ້ລະ. ບໍ່ເປັນຫຍັງດອກເນາະ ເສື້ອຄາຄິງຫັ້ນແຫຼະພີ່ນ້ອງເອີຍ ເຮົາບໍ່ໄດ້ໄປເຮັດວຽກເຮັດງານເດ້. ໄດ້ຢູ່ດອກເນາະ. ອ້າຍ ຕົກໃຈເບິດ ຂ້ອຍກໍໄດ້ເນາະ ຢູ່ດີໆ ເພາະວ່າ ອັນວ່າຕັງຊົງລາວຫຼຸດ ເລືອດລາວຫຼຸດລົງ ຈຳເປັນຕ້ອງໄດ້ສົ່ງລົງໄປແຂວງເນາະ ເພາະວ່າຕ້ອງໄດ້ໃສ່ເລືອດໃຫ້ລາວ ຢູ່ນີ້ເພິ່ນບໍ່ມີເນາະ ຕ້ອງໄດ້ສົ່ງລົງໄປພຸ້ນ. ໂດຍ ມີກະບຸນຫຼາຍໆ ຂອງແມ່ໃຈດີ ພໍ່ໃຈດີມາຊ່ອຍ. ເຕັມໃຈຢູ່ບໍ່? ເຕັມໃຈໃຫ້ເອົາເມືອຢູ່ບໍ່? ເຕັມໃຈລະ. ເນາະ ຢ້ານວ່ານັ້ນພີ່ນ້ອງເອີຍເນາະ. ມີແຕ່ອ້າຍລຳໂບ້ນີ້ບໍ່ໄປ? ກັບປ້າເພິ່ນ ປ້າໃຫຍ່ ປ້າໃຫຍ່ນຳ ໄປສອງຄົນ. ປ້າອັນລາວເຝົ້າລາວເມືອແລ້ວ ເມືອແລ້ວນະ ລາວຢູ່ຫຼາຍມື້ແລ້ວ ລາວບໍ່ໄຫວລາວວ່າ ລາວກໍເມື່ອຍຄືກັນ ບໍ່ຕິລາວໄດ້ນີ້ນະ ຢູ່ນຳໂຮງໝໍນີ້ເນາະ. ແມ່ນໆໆ ນີ້ຍັງຕຽມຕຳບັກຫຸ່ງມາກິນພ້ອມ ຕຳບັກຫຸ່ງໄວ້ຈະກິນເຂົ້າກັບເຂົ້າ. ໂອ້ ຍັງບໍ່ກິນເຂົ້າ ຍັງບໍ່ທັນກິນເຂົ້າ. ກິນແມ້ ກິນແມ້ຊັ້ນ ເພື່ອເພິ່ນມາໄດ້ນີ້ເນາະ. ອັນເຂົ້າມີຢູ່ບໍ່? ຊື້ມາແລ້ວບໍ່ເຂົ້າ? ເຂົ້າມີແລ້ວ ຖືທີ່ເຮືອນແລ້ວ. ໂອ້ ເອົາມາກິນໂລດ ກິນໂລດ ມາ ຈັກໜ້ອຍເພິ່ນພາເມືອເດ້ ຢ້ານບໍ່ໄດ້ກິນເດ້. ໂດຍ ຈັກໜ້ອຍອ້າຍເພິ່ນມາ ອ້າຍເພິ່ນໄປນັ່ງກິນເຂົ້າຢູ່ແຖວໃດແຫຼະເມື່ອກີ້ນີ້. ລາວມາຮອດແລ້ວບໍ່? ຮອດແລ້ວ ລາວວ່າຂ້ອຍແວ່ກິນເຂົ້າກ່ອນໜ້ອຍໜຶ່ງເດີ ລາວວ່າ. ເພິ່ນຊິແມ່ນຮ້ານນັ້ນບໍ່? ເພິ່ນກຳລັງມາພີ່ນ້ອງເອີຍເນາະ. ສັກໜ້ອຍ ສັກໜ້ອຍ. ໂອ້ ລາວໄດ້ລົດໃໝ່ແລ້ວບໍ່? ແມ່ນລົດລາວຢູ່ບໍ່? ໂອ້ຍ ເຂົາວ່າເຫັນຢູ່ທາງອື່ນທາງໄກນີ້ ຂ້ອຍວ່າບໍ່ແມ່ນບໍ່ໄດ້ນີ້ເນາະ. ມາແລ້ວພີ່ນ້ອງເອີຍ ໜ່ວຍກູ້ໄພເຮົາມາແລ້ວເນາະ. ໂອ້ ປ່ຽນຄັນໃໝ່ໄປຈັກອັນນີ້ເນາະ. ໂອ້ ສະບາຍດີເນາະ ສະບາຍດີອ້າຍ. ໂອ້ຍ ມັນລົດຄືບໍ່ຄືເກົ່ານີ້ເນາະ. ຂອງຜູ້ຊ່ວຍເຫຼືອເອົາມາໃໝ່. ໂອ້ ໂດຍໆ ສະບາຍດີລະ. ໝາຍຄວາມວ່າຢູ່ມູນນິທິນີ້ກໍມີຫຼາຍຄັນເຕີບແລ້ວບັດນີ້ເນາະ. ເປັນສາມ ສາມຄັນ. ຕົວນີ້ກໍໄດ້ມາໝົດ 2 ເດືອນກ່ອນ. ໂອ້ ໂດຍ ພີ່ນ້ອງເອີຍເນາະ ເໝາະເລີຍຕົວນີ້ກໍໄດ້ເນາະ. ຍັງບໍ່ມີຫຍັງ ເປັນໂຕໂຍຕ້າເນາະ. ແມ່ນລະ ມີແຕ່ວ່າສະພາບຮ່າງກາຍລາວຖືວ່າໂອເຄ ບໍ່ມີຫຍັງຫຼາຍເນາະ ມີແຕ່ວ່າລາວເມື່ອຍຍ້ອນອາການຂາດເລືອດ ຈຳເປັນຕ້ອງໄດ້ໄປໃສ່ເລືອດເນາະ. ຖ້າຢູ່ໃນລະບົບມາ ອຸ່ນໃຈຢູ່ບ້ານເນາະ ຢ້ານເນາະ ເປັນລອຍ ມີບັນຫາຫຍັງ ເປັນລອຍນຳ ລອຍນຳ ມາຮັກສາຢູ່ນີ້ລອຍເນາະ ແຕ່ວ່າວັນນີ້ລະ ແລ້ວພີ່ນ້ອງເອີຍ ເອົາ ຄ່ອຍເດີ ຄ່ອຍເດີ ແລມໂບ້ເດີ ເບິ່ງລົມເດີ ໃຜຢູ່ດອກ ລາວແຮງຢູ່ແລມໂບ້ ໃຜຢູ່ດອກ ລົດໃໝ່ ແອເຢັນຢູ່ພີ່ນ້ອງເອີຍ. ຄັນໃໝ່ອີກວ່ານີ້ກະ ຄັນໃໝ່. ໂອ້ ເອົາ ປິ່ນຫົວໄປທາງພຸ້ນກໍໄດ້. ເອົາປິ່ນຕີນມາພີ້ບໍ່? ເອົາຂຶ້ນໄປຊ້ອນແລ້ວແດ່ ເອົາຕີນມາພີ້. ເດ້ ຢາກໜັກແດ່ເດ້ບາດນີ້ ເພາະວ່າລາວມີຊີ້ນມີໜັງຂຶ້ນເດ້. ໂອ້ ລາວແຂ້ງຂາລາວກໍມີຊີ້ນມີໜັງຂຶ້ນເນາະ. ແມ່ນ ແຕ່ວ່າລາວເລືອດຊົງນີ້ຄືວ່າລາວຂາດເລືອດ. ເຢັນບໍ່? ເຢັນຢູ່ ເຢັນຢູ່ເນາະ. ນອນໂລດ ນອນໂລດ ປົກກະຕິ. ຢຽດອອກ ຢຽດອອກ ແມ່ປ້າ ຂຶ້ນ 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 ໄປສອງຄົນພີ່ນ້ອງເອີຍເນາະ ມີແລມໂບ້ກັບປ້າເພິ່ນ ຄືຢູ່ປ້າຜູ້ນີ້ເພິ່ນໂອເຄນີ້ເນາະ ແບບວ່າລາວ ບໍ່ແມ່ນແນວວ່າໃຫ້ນ້ອງຊາຍນະ ທາງປ້າຜູ້ນີ້ລາວຊິບອກເຂົ້າໃຈກັບປ້າ. ແມ່ນ ປົກກະຕິ. ນັ່ງໝ່ອງໃດໝ່ອງໃດໃຫ້ອັນບອກເພິ່ນເດີ ອັນນ້ອງໆເດີ ເພາະວ່າຊຸມເຮົາບໍ່ກ້າພາເມືອ ເພາະວ່າມັນຮ້ອນ. ຮອດແຕ່ດົນເດີ ປີໄດ້ນີ້. ໂອ້ ປີໜຶ່ງສະບອກ ເວົ້າໂພດຫຼາຍ. ເປັນ ຮອດບໍ່? ໂພດໄປເນາະ ມາຢ່າຮອດໄດ້ດີເດ້ເນາະ. ເບິ່ງງ່າຍແລ້ວກໍທີມງານມາສາມຄົນເຮົາ ຮອດກັນແຕ່ດົນເນາະ. ແລ້ວກໍເຈົ້າຂອງຜູ້ທີ່ປະໂຫຍດ. ອັນນີ້ເພິ່ນໄດ້ອັນນ່າຈາກຜູ້ບໍລິຈາກມາໃໝ່ເນາະ ເປັນສາມຄັນບາດນີ້ ຖືວ່າ ໂອ້ ພີ່ນ້ອງເອີຍ ຕົວນີ້ໄດ້ມາກະຍັງຂາດອຸປະກອນ ອັນນີ້ກໍເປັນຕຽງ ມີຄັນເສື້ອສີດຳມາ. ມີຫຍັງເລີຍນະ ມາ ຍັງແບບໂລ່ນໆເນາະ. ແມ່ນ ໄຟເລນກໍບໍ່ມີ ແລ້ວກໍໃສ່ເສີມ. ໂອ້ ພາມືວຽກໄດ້ຄືກັນ. ວ່າທາງນີ້ເພິ່ນແບບວ່າ ສົມມຸດວ່າມີຜູ້ປ່ວຍແລ້ວຢາກໃຫ້ນຳສົ່ງເມືອຫວຽດເນາະ ໄດ້ຄືກັນລາວວ່າ ພີ່ນ້ອງເອີຍເນາະ. ເວົ້າງ່າຍໆ ທົ່ວປະເທດນະເນາະ ທຸກ ນອກປະເທດກໍໄດ້. ນອກປະເທດກໍໄດ້. ດີແລ້ວ ສອງຄົນເມືອປ່ຽນກັນ. ເອີ ກົກບໍ່ເຈົ້າ? ວັນທີ 3 ວັນທີ 3 ອີກ ທີ 2 ອັນໃດເຜົາລາວ ລຳປາງອີກນະ. ອັນນັ້ນເປັນເອື້ອຍເຈົ້າອີກບໍ່? ແມ່ນ. ໂອ້ ເອື້ອຍອີກເນາະ. ແລ້ວກໍອັນແມ່ຂອງນ້ອງວຽງລະເປັນເອື້ອຍກົກ. ໂອ້ ລາວກໍເປັນລອຍຄືກັນນີ້. ເອີ ມີແຕ່ຄົນເປັນລອຍເນາະ. ນີ້ລາວນອນໃນຫັ້ນພີ່ນ້ອງເອີຍ ເພາະລາວເມື່ອຍເດ້. ບໍ່ຕ້ອງຊວນລາວຄຸຍກໍຢ່າເນາະ. ໂດຍ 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 ໄປຊັ້ນພີ່ນ້ອງເອີຍ ມີແຕ່ວ່າ ອ້າຍ ມີແຕ່ຝາກເບິ່ງລາວແດ່ເດີ ອັນ ເພາະວ່າລາວເມື່ອຍເນາະ ເພາະວ່າຊີ້ແຫຼະ ຄືເຫັນນີ້ແຫຼະເນາະ ຄຳວ່າພໍໃສ່ເຄື່ອງຊ່ອຍຫາຍໃຈກໍໃສ່. ມີອົກຊີເຮົາກຽມມາແລ້ວ. ໂດຍ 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 ໂດຍ. ຄັນລາວເມື່ອຍນຳທາງເລີຍ ບອກເຮົາແລ້ວເຮົາໃສ່ອົກຊີໃຫ້. ໂດຍ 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 ເອົາ ຝາກທາງອ້າຍໂຍດແດ່ ເພາະວ່າຊຸມເຮົາກໍຊິແລ່ນນຳຫຼັງນັ້ນແຫຼະ. ໂດຍ. ເອີ ພໍ້ກັນຢູ່ໂຮງໝໍແຂວງ. ໂອເຄ ເນາະ ມີຫຍັງກໍໂທຫາໄດ້ເດີ. ໂດຍ ໂດຍ. ເພາະວ່າຊິໃຫ້ແຕ່ແລມໂບ້ກັບເອື້ອຍເພິ່ນນີ້ຢູ່ນີ້ເນາະ. ກະເປົາຫ້ອງເຮົານີ້ໄປ ແຕ່ຄົນກັນເມືອນີ້ແຫຼະ. ໄປເນາະ ໂອເຄ ເອີ ຫຼັບແລ້ວນອນແລ້ວພີ່ນ້ອງເອີຍ ເພາະວ່າໃສ່ຢາແດ່. ແມ່ນໆ ເວລາເມື່ອຍນຳທາງເຮົາຈະໃສ່ຕໍ່ອົກຊີໃສ່. ໂດຍ ໂດຍ. ໄປໝໍເພິ່ນແດ່ ບອກໝໍ ແຕ່ກ່ອນ ສູ້ໆ ສູ້ໆ ໂຍ 2 ນິ້ວ ໂຍ 2 ນິ້ວ ເອີ ລາວໂອເຄຂຶ້ນແລ້ວພີ່ນ້ອງເນາະ. ມີແຮງມາແລ້ວ ມີແຮງມາແລ້ວ. ເອີ ເອົາ ແຂ້ງຂາແລ້ວກໍມີຊີ້ນມີໜັງຂຶ້ນຫຼາຍເລີຍ. ຄາດວ່າຈັກຊົ່ວໂມງຮອດອ້າຍ? ໄວສຸດ 2 ຊົ່ວໂມງເຄິ່ງ. ໂອ້ ປະມານນັ້ນເນາະ. 2 ຊົ່ວໂມງເຄິ່ງ. ພຸ້ນແຫຼະ 3 ຊົ່ວໂມງ. ຊ່ວງນີ້ກໍຈັກໂມງແລ້ວນີ້ ເບິ່ງກ່ອນ. 2 ໂມງ 3 ໂມງຍັງ. 3 ໂມງຍັງ ກໍປະມານ 4 ໂມງ 5 ໂມງເນາະ. ແມ່ນ 5 ໂມງ. ຕີໄປ 5 ໂມງແລງຮອດ. ໄປ. ເອີ ໂອເຄ ສູ້ໆເດີ ພໍ້ກັນຢູ່ໂຮງໝໍພຸ້ນເດີ. ໂອເຄ ສະບາຍດີ ສະບາຍດີ. ຕະກີ້ ໂອ້ຍ ຢາກໃຫ້ອ້າຍເຫັນ ອັນເບິ່ງໃນຄລິບກໍໄດ້ບໍ່ແລະ. ປ້າດ ແມ່ນ ອັນນີ້ລາວມີຊີ້ນມີໜັງຂຶ້ນເດ້ນີ້. ຕີງໂຕໄດ້ລະ. ແມ່ນ. ມາຊີວິດຕີງບໍ່ໄດ້ເລີຍ. ແມ່ນເນາະ ເຕັ້ນທ່າດຽວເລີຍຕະກີ້. ດຽວເບິ່ງສະພາບ ລາວຂາດແຕ່ເລືອດຢ່າງດຽວເນາະ ຕອນນີ້ນະ. ໄປ ໄປສັດລຸຍເນາະ. ໂອເຄ ຂອບໃຈເດີອ້າຍເດີ. ເອີ ພໍ້ກັນຢູ່ພຸ້ນ ໄປພີ່ນ້ອງເອີຍ ເດີນທາງ ດຽວຊິປະກົບລະວັງຫຼັງໃຫ້. ໄປຊະເນາະ. ເອີ ຂອບໃຈເດີທາງສາວແພເນາະ ຂອບໃຈທີ່ດູແລເຄສນີ້ເປັນຢ່າງດີເນາະ ຂອບໃຈຫຼາຍໆ ພີ່ນ້ອງເອີຍເນາະ. ເອີ ດຽວພຸ້ນແຫຼະພີ່ນ້ອງເອີຍ ທົນໃສ່ເລືອດໃສ່ຢາພຽງພໍກ່ອນ ຊິເອົາມາບຳບັດເພີ່ມເຕີມເນາະ. ສູ້ໆ ສູ້ໆ ສະປາຍພີ່ນ້ອງເອີຍເນາະ. ໄດ້ຈັກບາດ? ເອີ ໄປພີ່ນ້ອງເອີຍ ຕາມຫຼັງເມືອເນາະ ສາຍດ່ວນໄປແລ້ວພີ່ນ້ອງເອີຍເນາະ. ເອົາ ໂອເຄ ທາງເຮົາກະຊິຂໍໂຕຕຽມກະກຽມແລ່ນຕາມຫຼັງກ່ອນພີ່ນ້ອງເອີຍເນາະ. ຖ້າພຸ້ນແຫຼະ ພົບພໍ້ອີກຄລິບໜ້າແລ້ວກັນເນາະ ຢູ່ໂຮງແພດໂຮງໝໍແຂວງເນາະ ລຸ້ນວ່າຄ່າເລືອດຄ່າຢາງເພິ່ນຊິເບິດເທົ່າໃດ ພີ່ນ້ອງເອີຍເນາະ. ກໍຂໍໃຫ້ຜູ້ຫຼັກຜູ້ໃຫຍ່ໃຈດີເນາະ ເບິດສູ່ຜູ້ສູ່ຄົນທີ່ວ່າຮ່ວມທຳບຸນໃນຄັ້ງນີ້ເນາະ ໄດ້ບຸນໄດ້ກຸສົນນຳກັນເດີພີ່ນ້ອງເດີເນາະ. ຜູ້ໃດທີ່ບຸນບໍ່ໄດ້ຊ່ວຍເປັນປັດໄຈເນາະ ຊ່ວຍໄລ້ ຊ່ວຍແຊ ຊ່ວຍເບິ່ງ ຊ່ວຍຊົມ ຊ່ວຍຄອມເມັນຕິເຕືອນພວກເຮົາ ກໍສ່ຳເຮັດບຸນຄັ້ງນີ້ນຳກັນຄືກັນເນາະ ພີ່ນ້ອງເນາະ. ໄດ້ບຸນໄດ້ກຸສົນນຳກັນເດີພີ່ນ້ອງເດີ ຊ່ອຍຊີວິດຄົນເນາະ ຄົນຄົນໜຶ່ງໃຫ້ມີລົມຫາຍໃຈຍືດຍາວຕໍ່ ວ່າຊັ້ນຊະ. ກໍຂໍໃຫ້ທຸກທ່ານ ຈົ່ງມີແຕ່ຄວາມໂຊກດີໂຊກໝານລ່ຳລວຍເນາະ ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເດີ ພໍ່ແມ່ໃຈດີທຸກຜູ້ທຸກຄົນເນາະ. ມື້ນີ້ສະບາຍດີ ສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນເບິດສູ່ຜູ້ສູ່ຄົນເດີເນາະ. ໄປພີ່ນ້ອງເອີຍ ເຈີກັນໃໝ່ ເຈີກັນໃໝ່ເນາະ.